ຈາກທີ່ໄປເບິ່ງເພິ່ນ ຢ່າເວົ້າວ່າໄປກ່ຽວເຂົ້າຊະພີ່ນ້ອງເອີຍ ໄປເບິ່ງເພິ່ນກ່ຽວເຂົ້າມາ ດຽວເຮົາຈະຍ່າງກັບບ້ານ. ໄປເຮືອນນ້ອງນີ້ກໍບໍ່ໄກປານໃດເນາະ ຍ່າງໄປກໍພໍດີເຫື່ອອອກໜ້ອຍໜຶ່ງ. ຖະໜັດທີ່ສຸດນີ້ຄືກ່ຽວເຂົ້າ ບໍ່ແມ່ນດຳນາ. ໃຫ້ເລືອກດຳນາ ໄຖນາ ກ່ຽວເຂົ້າ ເອົາຕົວໃດ? ກ່ຽວເຂົ້າ. ອ້າຍບໍ່ເອົາຈັກຢ່າງ ແທ້ ບໍ່ເອົາຈັກຢ່າງເລີຍໄດ້ບໍ່? ບໍ່ເລືອກລະ. ພີ່ນ້ອງເບິ່ງເສັ້ນທາງກັບເນາະ ຖ້າເປັນໃນຍຸກກ່ອນນີ້ ຕອນສະໄໝທີ່ເພິ່ນໃຊ້ຕົວຄວາຍໄຖແມ່ນຫຍັງຫັ້ນນະ ທາງແບບຊີ້ນີ້ມັນກະຊິເປັນແບບລັກສະນະທາງຮອຍຄວາຍເຕັມເລີຍລະ. ຕອນຍັງນ້ອຍ ບ່າວຕຽງກໍເຄີຍສຳຜັດ ຍ່າງເມືອ. ໃຊ້ໂຕອັນນະຫາ ໂຕຫອຍຫາ ໂຕຫຍັງ ໂຕກີ້ບໍ່ລູກ? ໄດ້ຫຼາຍເຕີບເດ້ຫັ້ນໃດ. ໄປຂີ່ລົດເມືອ. ບໍ່ທຸກ ມານຳຄັນໃດ? ໜ້າຈະເບິດຢູ່ທີ່ ໄປກັບກ່ອນ ດຽວໄປຖ້າຢູ່ເຮືອນ. ມາອັດສາມ ໄປ. ໂອ້ ທາງນີ້ຍັງກ່ຽວຢູ່ໃດເນາະ ທາງນີ້ຍັງກ່ຽວຢູ່. ກໍຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍພີ່ນ້ອງ. ດຽວເຮົາໄປເຈີກັນຢູ່ທີ່ເຮືອນຂອງນ້ອງກິນນາລີອີກຄັ້ງໜຶ່ງພີ່ນ້ອງ. ຂ້າງໜ້ານີ້ນະ. ນີ້ນະເຂົາເຈົ້າ. ໂອ້ ເບິ່ງສວນ ເບິ່ງສວນ ເບິ່ງສວນ. ໂອ້ ເພິ່ນເຮັດສວນຜັກໃຫຍ່ຂະໜາດເລີຍ. ສຸດຍອດ ສຸດຍອດ. ໂອ້ ກໍຖືວ່າເຂົາເຈົ້າສົ່ງເສີມທາງດ້ານກະສິກຳໄດ້ດີເລີຍເນາະ ເມືອງນີ້ເນາະ. ແມ່ນໆ ເມືອງຍົມມະລາດນີ້ກະ ເພາະວ່າໜຶ່ງມັນຊິມີຄອງຊົນລະປະທານອີ່ຫຍັງຕ່າງໆ ເຕັມເລີຍ. ເຖິງແລ້ວ. ໂອ້ ໄດ້ເວລາສະບາຍບາດນີ້. ໂອ້ ແລ້ວລະ. ແມ່ນ ຂ້ອຍບອກແລ້ວວ່າຢ່າໃຫ້ຂ້ອຍໄດ້ລົງມື. ແມ່ນ ຝົນຕົກຢ່າງດຽວ. ໂອ້ຍ ຝົນກໍຕົກພີ່ນ້ອງເອີຍ. ແຕ່ວ່າທີ່ຈິງຫັ້ນ ເຮົານີ້ຊິເປັນຕົວຊ່ວຍ ຫຼືເປັນຕົວຖ່ວງ ເຮົາຍັງບໍ່ຮູ້ເລີຍ. ບາງເທື່ອມັນອາດຈະ ເຮົາເປັນຕົວຖ່ວງກໍມີດອກ. ກ່ຽວເຂົ້າບໍ່ເປັນ ຍອມຮັບ ເປັນຢູ່ ແຕ່ວ່າມັນບໍ່ໄວເນາະ ມັນບໍ່ໄວ. ເອົາ ດຽວກັບມາເຖິງເຮືອນເພິ່ນລະ ດຽວຈັກໜ້ອຍເຮົາກະຊິຫຼິ້ນນຳເພິ່ນຈັກໜ້ອຍໜຶ່ງ ແລ້ວກະໜ້າຈະໄດ້ອອກເມືອເນາະພີ່ນ້ອງເນາະ. ສຸດຍອດ ສຸດຍອດກັບບັນຍາກາດ. ຄືຢູ່ແຖວນີ້ເຮົາກະບາງບ່ອນກະຈ້າງເນາະ ອ້າຍເນາະ ບາງບ່ອນກະສາມັກຄີກັນ. ຄືເຮົາ ມາສາມັກຄີສ່ຽວ ແບບວ່າເຮົາມີເພື່ອນຝູງຫຼາຍ ວ່າຊັ້ນຊະ ມີເພື່ອນມີຝູງຫຼາຍ ແບບຊີ້ກະ ຢູ່ພຸ້ນເດ້ ບ້ານພຸ້ນ ຂໍໄດ້ ບ້ານສີວິໄລໄດ້. ອໍ ມັນມີທາງອັນບ່ອນມີຫຼັກໄມ້ຫຼາຍໆເຂົ້າແມ່ນບໍ່? ເອົາ ກໍສາມັກຄີກັນໄວ້ດີແລ້ວພີ່ນ້ອງເອີຍ. ພາະວ່າຫຍັງ ມັນຈັ່ງປະຢັດຕົ້ນທຶນເນາະ. ຖ້າວ່າເຮົາມີຄວາມສາມັກຄີກັນແບບຊີ້ ນາເຈົ້ານາຂ້ອຍແບບຊີ້ ມັນກະປະຢັດຫຼາຍເຕີບໄດ໋ ປະຢັດເຫື່ອແຮງ ມີຫຍັງກະຫວ່ານກັນ ຍັງຫວ່ານກັນຄືເກົ່າໄດ້. ຖ້າຈ້າງກັນເນາະ ມັນກະເພີ່ມຕົ້ນທຶນຫັ້ນແຫຼະ ຫຼາຍເຕີບກໍ ຄືເຮົານີ້ກະ ຖ້າໄລ່ເຕັມໂດອີ່ຫຼີ ຄັນວ່າມື້ 150,000 ກະໄດ້ໝົ້ງ 20,000 ແຕ່ເຮົານະ ປະສິດທິພາບແຕ່ເຮົາໄດ້ສ່ຳຫັ້ນ. ກະບໍ່ເປັນຫຍັງ ແຕ່ກະມາເອົາປະສົບການ ມາເອົາວຽກ ມາເອົາບົດຮຽນໃນການເກັບກ່ຽວຜົນລະປູກ ພີ່ນ້ອງເອີຍ. ເອົາບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງ ກະໄດ້ເຫັນຫຼາຍສິ່ງຫຼາຍຢ່າງເນາະ ທັງຄວາມສາມັກຄີກັນແດ່ ທັງຄວາມຂະຫຍັນດຸໝັ່ນເນາະ ໃຫ້ພີ່ນ້ອງໄດ້ເຫັນວ່າຊີວິດຊາວນາ ສປປ ລາວເຮົາເປັນຈັ່ງໃດ ເພິ່ນເຮັດແບບໃດຢູ່ເນາະ. ພວກເຮົາມາຮອດກ່ອນເນາະ ບໍ່ມຸກ ປະໃຫ້ຜູ້ສາວຍ່າງ ບໍ່ມຸກກະຕັ້ງບໍ່ຊ້ອນເອົາຜູ້ສາວມາເລີຍ. ໂອ້ຍ ອອກກຳລັງກາຍ ອອກກຳລັງກາຍ. ຢາກໃຫ້ເພິ່ນອອກກຳລັງກາຍ ໃຫ້ເພິ່ນຮູ້ວ່າຊີວິດຊາວນາເປັນຈັ່ງໃດເນາະ. ເພິ່ນຈະໄດ້ພັກວຽກກ່ຽວເຂົ້າ. ກິນອີ່ຫຼີ ກິນອີ່ຫຼີເອີຍ ມາພີ້ ມາຊິຖາມນີ້ວ່າ ເຫັນຫຍັງແດ່ຢູ່ທົ່ງນານະ? ເຫັນຫຍັງແດ່ຢູ່ທົ່ງນາ? ເຈົ້າຕັດສິນໃຈບໍ່ຍາກແຫຼະ ອ້າຍວ່າ ແທ້ ນີ້ປາກແດງເລີຍ. ບ່າວມຸກກະຂີ່ລົດກາຍແມ່ນບໍ່? ບ່າວສອນເອົາມາເລີຍ. ບ່າວສຸກກະຂີ່ລົດກາຍ ບ່າວສອນເອົາມາເລີຍ. ເຈົ້າເຫັນແລ້ວບໍ່ບັດນີ້? ໄດ້ຍ່າງມາຈົນຮອດ ຍ່າງມາຈົນຮອດເຮືອນ. ເປັນໃດຊີວິດຊາວນາ ເຫັນບໍ່ ເຈົ້າເບິ່ງແມ່ເຈົ້າກັບພໍ່ເຈົ້າບາດນີ້ ເອົາ ເຫັນບໍ່ ແຕກຕ່າງກັບເຈົ້າແທ້ແມ່ນບໍ່? ບັດຜູ້ບ່າວເຮົາສອງຄົນບໍ່ຮັບຈັກຄົນ ເຫັນບໍ່? ເຫັນບໍ່ນີ້ ຄົນເຂົາຮັກກັນເຂົາຕ້ອງແບບຊີ້ນີ້ ຄົນເຂົາຮັກກັນເຂົາຕ້ອງແບບຊີ້ ເຫັນບໍ່? ເມຍໄປໃສຜົວໄປນຳ. ບັດນີ້ຜູ້ບ່າວເປັນຈັ່ງໃດບັດນີ້? ມາປະວັບແມ່ນບໍ່? ໂອ້ຍ ອັນຕະລາຍແບບຊີ້. ເອົາ ມີຫຍັງຊິແກ້ໂຕ? ຢາກໃຫ້ນ້ອງອອກກຳລັງກາຍ. ໄປຍ່າງກັບຄືນໄປຮັບ. ເອົາ ເມື່ອຍບໍ່ມື້ນີ້? ກໍທຳມະດາ ກໍທຳມະດາເນາະ ມັນບໍ່ແດດນັ້ນຢູ່ ເມື່ອຍ ແຕ່ວ່າກໍມີກຳລັງໃຈຢູ່ເນາະ. ແມ່ນ ໆ ໂອ້ ຜູ້ບ່າວ ແມ່ນໆໆໆ ຜູ້ສາວກະຊິມີແຮງນຳຜູ້ບ່າວມາກ່ຽວເຂົ້າຊ່ອຍ ຜູ້ບ່າວກະມາ ກະມີແຮງ ອັນນ່າ ມາກ່ຽວ ຜູ້ບ່າວມາກ່ຽວເຂົ້າຊ່ອຍ. ໄປເອົາຈັກ ຂາຍບໍ່ລະ? ຮະ? ເຕັ້ນກ່ອນບາດໜຶ່ງ ເຕັ້ນກ່ອນບາດໜຶ່ງ. ບໍ່ຂາຍ ອັນນີ້ ອັນນີ້ ເອົາກ່ຽວນີ້ບໍ່? ກະຕາລົດ ເອົາກ່ຽວແດ່ ຈັກໜ້ອຍພວກອ້າຍເມືອ ພວກອ້າຍເມືອເລີຍ. ອັນນີ້ບໍ່ ງົວລ້ຽງໄວ້ເຮັດດອງຫະ? ແມ່ນ ແມ່ນບໍ່ນີ້? ໂອ້ ສະບາຍແລ້ວ ບ່າວສຸກເອີຍ. ງົວກໍມີແລ້ວ ງົວກໍມີແລ້ວ. ໄປປ່ຽນເຄື່ອງ ໃຫ້ນ້ອງສາວໄປປ່ຽນເຄື່ອງກ່ອນ. ເຂົ້າບໍ່ຟ້າວເວົ້າວ່າຊິ ດຽວຈົກໃຫ້ ດຽວອັນນັ້ນຈຶ່ງໆເນາະ ກ່ອນເນາະ. ປະມານນັ້ນ ມີຈຸດໆກ່ອນ ນີ້ ຈັ່ງຄ່ອຍເມືອ. ອັນນັ້ນລະ ບໍ່ຍອມເວົ້າອີກ ບໍ່ຍອມ ບໍ່ຍອມເວົ້າ. ມາພີ້ ອ້າຍຊິເວົ້າຫຍັງນຳນີ້. ມາເປັນສັດຕູກັບບ່າວມຸກອີກນີ້. ບ່າວມຸກຊິຊວນໄປຊື້ຫຍັງຈັກຢ່າງ. ເອົາລົດຈັກໄປ ມັນຈັ່ງໄດ້ໃກ້ຊິດກັນ. ເນາະ ເນາະ ອອກໄປເອົາ ອອກໄປເອົາມາແລ້ວຈັ່ງວ່າກັນ. ໂອ້ ຄືກັນຢູ່ໃດເນາະ ສີແດງກັບສີແດງ. ປູ້ ເສື້ອຄູ່. ດຽວຊິຖ່າຍຮູບເອົາກະທ່ອມ ກະທ່ອມນ້ອຍ ກະທ່ອມນ້ອຍຄອຍຮັກ. ໂອ້ໂຫ ດຽວເອົາບ່າວສຸກມານຳແຫຼະ ມາເຮັດຄອນເທັນວ່າລັກສາມເສົ້າເຮົາສາມຄົນ. ໂອ້ ເພື່ອເອົາໃຈແມ່ເຖົ້າພໍ່ເຖົ້າຢ່າງດຽວ. ຄືເປັນຢ່າງນີ້ນະ. ດຽວຂໍຄອນເທັນໜຶ່ງໄດ້ບໍ່? ໃຫ້ນ້ອງກິນວ່າ ເມື່ອຍບໍ່ອ້າຍມຸກ? ແລ້ວບ່າວມຸກກໍວ່າ ບໍ່ເມື່ອຍດອກ ມີເຈົ້າ ມີເປັນກຳລັງໃຈ ວ່າຊັ້ນນະ. ເວົ້າໃຫ້ແດ່ຄຳໜຶ່ງໄປ. ອ້າຍມຸກເມື່ອຍບໍ່ ມາກ່ຽວເຂົ້າໃສ່ນ້ອງເລີຍນາ ໜ້ອຍໜຶ່ງ. ໃຫ້ໜ້ອຍໜຶ່ງ ໃຫ້ໜ້ອຍໜຶ່ງ ໃຫ້ເຄຣດິດອ້າຍໜ້ອຍໜຶ່ງ. ທ່ອງໄວ້ ທ່ອງໄວ້ເດີ. ນ້ອງກິນນາລີຖາມວ່າ ອ້າຍມຸກເມື່ອຍບໍ່ ມາກ່ຽວເຂົ້າໃສ່ນ້ອງ? ແລ້ວກໍເບິ່ງໜ້າກັນວ່າ ໂອ້ຍ ບໍ່ເມື່ອຍດອກ ອ້າຍມີນ້ອງເປັນກຳລັງໃຈຢູ່ ວ່າຊີ້. ປະມານນັ້ນ. ເອົາສາກນີ້ ສາກນີ້ ຂໍແດ່ ຂໍສາກດຽວ. ເດີ one two three action. ເອົາແມ່ ອ້າຍປິດຕາແລ້ວນີ້. ເອົາເລີຍ ເອົາເລີຍ ປິດຕາແລ້ວ. ບໍ່ ເຕີມກ່ອນ ເຕີມກ່ອນ. ໂອ້ຍ ຄົນທົ່ວໂລກຖ້າຟັງຢູ່ໄດ໋ນີ້. ຈັກໜ່ອຍບ່າວສຸກມາພັດຊິຊ້ຳໃຈຫັ້ນນະ ແລ້ວເວົ້າບໍ່ໃຫ້ບ່າວສຸກໄດ້ຍິນ. ປາກບໍ່ແດງ ບໍ່ມີແຮງເຂົ້າກ້ອງ. ກໍສະຕິກສີສົ້ມຊະບ້ານນອກ. ເອົາ ຫົງແດງກັບລິເວີພູລ ມື້ນີ້ຖືກຕ້ອງປອງດອງກັນໜ້ອຍໜຶ່ງ. ແຕ່ຈື່ບໍ່? ຈື່ບົດຢູ່ບໍ່? ຈື່ບົດຢູ່ບໍ່? ຈື່ຢູ່ບໍ່? ໜຶ່ງ ສອງ ສາມ. ຮະ? ເວົ້າບໍ່ອອກ. ວ້າຍ ເວົ້າບໍ່ອອກຊ້ຳບາດນີ້. ເອົ້າ ແນວໃດກໍຢ່າ ສູ້ໆ ມື້ໜ້າເດີ ທ່ອງບົດໃຫ້ດີໆ ເທົ່ານັ້ນຊື່ໆ. ໄດ້ແຕ່ຫົວຈັ່ງນີ້ ຍອມເລີຍພີ່ນ້ອງເອີຍ. ບໍ່ຕຽງກຳລັງຍົວະເພິ່ນ. ໂອ້ ຍົວະເປັດຂະໜາດ. ດຽວມັນຊິແຫ. ໂອ້ ລຽບຮ້ອຍບາດນີ້. ໂອ້ ຢ່າດອກ ດຽວຈັກໜ້ອຍເອົາເບຍມາຍົວະມັນກ່ອນ. ເອົາແຫຂວ້າງເອົາ. ເອົາ ລອງເບິ່ງ. ເອົ້າ ພີ່ນ້ອງເອີຍ ກະຫຼັງຈາກທີ່ຂຶ້ນມາຈາກໄຮ່ຈາກນາແລ້ວເນາະ ພວກເຮົາກະຊິໄດ້ມີການ ຄັນຊິວ່າລະແກ້ເມື່ອຍເນາະ ຈັກເລັກຈັກນ້ອຍ. ໂອ້ ຢ່າໃຫ້ມັນຕາຍເດີຊະ. ໂອ້ ເບິ່ງແມ່ຕຽມ. ໂອ້ ອັນທີ່ຕຽມນີ້ບໍ່ແມ່ນຫວ່ານປາເດີ. ຫວ່ານເປັດ. ເອົາເບິ່ງ ລອບແລກ ຄັນວ່າລອບແລກນີ້ບໍ່ໄດ້ກໍຖືວ່າປຽກຟຣີ. ຮຽບຮ້ອຍ. ໂອ້ ໂອ້ ທີດຽວຈົບ ແມ່ນບໍ່? ໂອ້ ຖືວ່າເກັ່ງ ສຸດຍອດ ລອບດຽວລຽບຮ້ອຍເລີຍ. ບໍ່ແມ່ນມີປານຳອີກບໍ່ຫາ? ໄດ້ກ້ອຍອີກແລ້ວເນາະ. ຖືວ່າຫຼັງຈາກຫັ້ນເຮົາກະ ນີ້ແຫຼະພີ່ນ້ອງເອີຍ ລ້ຽງແຂກ. ໂອ້ ໄດ້ທີ່ລະ ໄປເຫິງເລີຍເນາະ. ໂອ້ ໂອ້ ຢາກຄືຢູ່ເດ້. ສະບາຍດີ ສະບາຍດີ. ຊີຣີລັກໂຄກມຸງນໍ. ໂອ້ ຕາຍ ອິດສາເດ້. ໂອ້ ໜ້າ ວ້າໂຕ ບໍ່ທຳມະດາ. ບັນຍາກາດພວກເຮົາກັບຄວາມສາມັກຄີ ອ້າຍນ້ອງພວກເຮົາພີ່ນ້ອງ ໄດ້ເປັນທີ່ຮຽບຮ້ອຍລະ. ວ້າ ດຽວ ລູກນີ້ນີ້ ໄມ່ເຄີຍເຫັນຈ້າ. ນ້ອງໃສ່ສິ້ນກໍງາມເນາະ. ປ້າ ບໍ່ເຄີຍເຫັນອີ່ຫຼີເດ້ນີ້. ປ້າ ຊຸມເຈົ້າມາເບິ່ງນີ້ ບໍ່ມຸກ ບໍ່ສຸກ ມາເບິ່ງດູ ມາເບິ່ງ. ປ້າ ກະດັກກະດໍປານນີ້ພຸ້ນ. ເບິ່ງດູນີ້ ນີ້ ນີ້. ອໍ ບໍ່ ເຈົ້າເຄີຍເຫັນບໍ່ ລາວແບບເປັນແມ່ຍິງລາວແທ້ໆ ແທ້ໆເລີຍໃດ໋. ວ້າ ໂຕເຈົ້າຄຶດໃສ່ມື້ດອງແທ້ເຈົ້າຢູ່ບໍ່? ປົກກະຕິນີ້ນ້ອງໃສ່ສິ້ນນີ້ຕອນໃດ? ຕອນໄປ ໄປວັດ. ໄປວັດນີ້ຄື ແລ້ວໄປໃສອີກ? ໄປດອງ. ໜຶ່ງ ຄລິບແລກທີ່ເຮົາເຫັນນ້ອງເພິ່ນໃສ່ສິ້ນ ອໍ ເອົາໄປດຳນາໄດ້ບໍ່ເຮີ້ຍ? ຫຶ? ສົມມຸດໄປດຳນາໄດ້ບໍ່ນີ້? ຊຸດນີ້ບໍ່ແມ່ນເນາະພີ່ນ້ອງເນາະ. ຄືທີ່ຈິງນະ ວັດທະນະທຳລາວ ຫຼືວ່າເອກະລັກຂອງແມ່ຍິງລາວນີ້ ຄືນຸ່ງຜ້າສິ້ນແບບຊີ້ເນາະ. ນຸ່ງຜ້າສິ້ນແບບຊີ້ນີ້ຈະເປັນເອກະລັກແມ່ຍິງລາວໄດ໋ ບໍ່ມຸກເອີຍ. ແຕ່ວ່າສ່ວນໃຫຍ່ແລ້ວແມ່ຍິງລາວໃນຍຸກນີ້ ກໍຄືລຸ້ນນ້ອງກິນນີ້ແຫຼະ ກະຈະແຕ່ງກາຍລັກສະນະແບບແມ່ຍິງລາວນີ້ຈະໄປໃສ່ບາດແມ່ນບໍ່? ລົງວັດຟັງທຳ. ແມ່ຍິງລາວເປັນແມ່ຍິງທີ່ອ່ອນຊ້ອຍ ສຸພາບ ປະມານນັ້ນເນາະ. ແລ້ວກະອາດຈະໃສ່ຊຸດນີ້ໃນຍາມທີ່ງານດອງ ໄປດອງ ໄປງານສຳຄັນອີ່ຫຍັງຕ່າງໆເນາະ. ເພິ່ນກຳນົດໃຫ້ຜ້າສິ້ນເນາະ ອັນນີ້ເວົ້າໃຫ້ນ້ອງຟັງເລີຍວ່າ ກຳນົດໃຫ້ຜ້າສິ້ນນີ້ເປັນເຄື່ອງແຕ່ງກາຍທີ່ສຸພາບ ແລະກະເປັນທາງການ ເວລາທີ່ຈະເຂົ້າໄປພົວພັນທາງຫ້ອງການ. ຍົກຕົວຢ່າງວ່ານ້ອງໄປແລ່ນວຽກນັ້ນນີ້ເນາະ ຄືນ້ອງຈະນຸ່ງສົ້ງຂາສັ້ນ ນຸ່ງອັນນັ້ນໄປບໍ່ໄດ້ເນາະ. ຄລິບແລກພີ່ນ້ອງ ຮອດໃສລະ ການພົວພັນວຽກເນາະ. ຄືເວລາທີ່ເຮົາ ອັນນີ້ແນະນຳນ້ອງເລີຍວ່າ ເວລາເຮົາເຂົ້າໄປພົວພັນວຽກແມ່ນບໍ່? ຍົກຕົວຢ່າງວ່າ ໃນແຕ່ລະຫ້ອງການ ຫຼື ອີ່ສັງຕ່າງໆຫັ້ນນະ ເພິ່ນຈະໃຫ້ເຮົານຸ່ງສິ້ນ ແຕ່ງກາຍປະເພດນີ້ ໂດຍສະເພາະແມ່ນເຂົ້າໄປ ປກສ ຕຳຫຼວດຈັ່ງຊີ້ ທຸກຫ້ອງການນະ ຢູ່ໃນລາວ ຖ້າເປັນຄົນລາວນີ້ ສ່ວນໃຫຍ່ແລ້ວເພິ່ນກໍໃຫ້ນຸ່ງສິ້ນ. ໂອ້ ງາມອີ່ຫຼີ. ອໍ ຄລິບແລກ ຄລິບແລກ ຄລິບແລກແຫກໝານ. ທ່ຽວມາທາງ ປ້າ ຍັງວ່າທາງນີ້ຈົນເປັນຂຸມ. ເຮືອນຈົນຫຼັງ ເຮືອນຈົນແຕ່ເກົ່າຈົນຫຼັງໄໝ້. ນ້ອງງາມປານນີ້. ອີຫຼ້ານຸ່ງສິ້ນນຸ່ງຫຍັງນອນເລີຍກໍໄດ້ນະ ອ້າຍວ່າງາມໃດ໋. ແມ່ເວົ້າວ່າແຂ້ງນ້ອຍ ແຕ່ເພິ່ນເວົ້າບໍ່ກ້ານຸ່ງສິ້ນ. ບໍ່ນ້ອຍເອີຍ ບໍ່ນ້ອຍນີ້ ງາມ ງາມ ງາມແຮງພີ່ນ້ອງ ງາມແຮງ ງາມແຮງ ງາມ ງາມອີ່ຫຼີ ງາມ ງາມ. ປ້າ ບໍ່ເຄີຍເຫັນ. ມື້ໜ້າລອງນຸ່ງສິ້ນຖ່າຍຄລິບໃຫ້ອ້າຍແດ່ເດີ ຈັກບາດໜຶ່ງເດີ. ໄປເລາະຕະຫຼາດ ວ່າຊິໄປບ້ານນີ້ ເລາະຕະຫຼາດເນາະ ນຸ່ງເສື້ອທຳມະດາກໍໄດ້ ນຸ່ງແບບນີ້ກໍໄດ້ ແຕ່ວ່າຈະເປັນສິ້ນເນາະ. ປົກກະຕິນີ້ ອ້າຍຖາມອີ່ຫຼີວ່ານ້ອງມັກນຸ່ງບໍ່? ບໍ່ມັກນຸ່ງຢູ່ເຮືອນ. ຢູ່ເຮືອນບໍ່ມັກນຸ່ງ ແຕ່ວ່າຖ້າວ່າໄປງານປຶບ ນຸ່ງປັບ. ອໍ ບໍ່ພາດ ແບບຊີ້ເນາະ. ເອົາ ຈັ່ງໃດກໍເປັນບຸນຕາໃຫ້ເຮົາເນາະ ບໍ່ມຸກເນາະ. ແມ່ນ. ເປັນບຸນຕາ ເປັນວາດສະໜາທີ່ໄດ້ເຫັນ ໄດ້ພົບໄດ້ພໍ້. ບໍ່ຄິດວ່າແມ່ຍິງຍຸກໃໝ່ແບບຊີ້ກໍຍັງຮັກສາເອກະລັກຂອງລາວ. ຄິດຢູ່ ເຫັນເພິ່ນນຸ່ງສິ້ນແບບໆ ໜີປະລະບໍ່? ແຕ່ງງານປະລະບໍ່? ໂອ້ ແຕ່ງງານປະລະບໍ່? ອັນນັ້ນຄວາມເຫັນຂອງບ່າວມຸກເດີ. ເອົາ ທ່ານຜູ້ຊົມຄິດເຫັນຈັ່ງໃດກະລອງຄອມເມັນເບິ່ງເນາະ ລອງຄອມເມັນໃຫ້ກັບນ້ອງກິນນາລີເບິ່ງ. ເຄີຍມາ ເມື່ອຍມາກັບບ່າວຕຽງເນາະ ບ່າວຕຽງເນາະ ຫາໄດ້ເຫັນເທື່ອທຳອິດພີ່ນ້ອງ. ປາຈົນ 2 ປີລະ ທ່ຽວມານີ້. ແມ່ນເລີຍ. ບໍ່ເຄີຍເຫັນ ຄັ້ງແລກທີ່ໄດ້ເຫັນ ແລ້ວກະສວຍສົດງົດງາມ. ສິ້ນຜືນນີ້ນີ້ແພງບໍ່ລະ? ແພງຢູ່. ແພງຢູ່. ເອົາ ຄືເອົາມານຸ່ງຊະເນາະ ແພງແລ້ວກໍບໍ່ເອົານຸ່ງແຫຼະເນາະ ແພງນີ້ຕ້ອງກອດໄວ້. ປະມານເທົ່າໃດລາຄາມັນຜືນໜຶ່ງ? ມາຊື້ຕອນນັ້ນ 170,000. 170,000. ໂອ້ ບໍ່ ຈັກໜ້ອຍບ່າວມຸກຊື້ໃຫ້ 15,000 ເນາະ ບ່າວມຸກ ດຽວຊິຊື້ໃຫ້ 15,000 ເລີຍເນາະ. ຖ້າຈະເປັນເຈົ້າສາວນີ້ຕັດໃຫ້ເລີຍ 15,000 ເນາະ ເປັນບໍ່? ເອົາບໍ່? ໂອ້ ຮັກສາເອກະລັກນີ້ໄວ້ເດີນ້ອງເດີ. ຢ່າໃຫ້ລືມຮີດຄອງປະເພນີລາວ ວັດທະນະທຳລາວ ແລະກະເຄື່ອງແຕ່ງກາຍ ເຄື່ອງແຕ່ງກາຍແບບລາວໆເນາະ ໃຫ້ນ້ອງຮັກສາອະນຸລັກວັດທະນະທຳນີ້ໄວ້ເນາະ. ໂອເຄ ດຽວແຕ່ເຮົາ ແມ່ນ ແຕ່ເຮົາກໍຊິສ່ຳນີ້ກ່ອນ ດຽວໃຫ້ນ້ອງ ເພາະວ່າຖ້າວ່ານຸ່ງມານັ່ງຫຼິ້ນຢູ່ເຮືອນນີ້ ມັນກໍບໍ່ຄືດອກເນາະ ເອົາໄວ້ໄປວຽກໄປງານເນາະ. ໂອເຄ ດຽວ ດຽວຈົບ ໂຈະສ່ຳນີ້ກ່ອນ ໃຫ້ນ້ອງໄປປ່ຽນຊຸດກ່ອນເນາະ. ເອົາ ຂອບໃຈນ້ອງຫຼາຍໆເດີ ຂອບໃຈຫຼາຍໆ. ສັງກັນ ແປງຮ່າງ ແປງຮ່າງແລ້ວ. ໂອ້ຍ ສະອອນເດ້ ໄດ້ປຽບກວ່າໝູ່ນະ ຜູ້ໃດໄດ້ລູກສາວງາມຫັ້ນນະເນາະ. ຫົວຄັນໄດບໍ່ຢາກແຫ້ງເດ້ ວ່າບໍ່? ໄປເດີ ໄປ ໄປຫຼິ້ນນາເດີ. ໄດ້ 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 ໄດ້. ໂອ້ ເອົາ ຟັງເພງເຮົາໜ້ອຍໜຶ່ງເນາະ. ມັນຖືກກັບຊີວິດເດ້ ຕົວນີ້ນະ. ຂະຫຍັບໄປອີກໜ້ອຍໜຶ່ງ ອັນນັ້ນ ສັນຍານມັນບໍ່ຮອດ. ຈະໄປພຸ້ນ ຄັນຝົນຕົກແລ້ວລຽບຮ້ອຍ. ຈັ່ງໃດກໍດຽວຝາກຮັກຝາກແພງເນາະ ໃສ່ເຮົາອ້າຍນ້ອງ. ມີຫຍັງກະ ມີຫຍັງກະດຽວໄປມາຫາແວ່. ຖືວ່າຂ້ອຍບໍ່ຈື່ເຈົ້າ ກໍໃຫ້ເຈົ້າຈື່ຂ້ອຍ. ແມ່ນ ແມ່ນ ແມ່ນ. ເຫັນໜ້າກັນລະຖາມກັນແລ້ວນະວ່າ ປ້າ ເຄີຍເຫັນກັນຢູ່ໃສ? ແມ່ນລະບ່ອນນັ້ນລະເນາະ ວ່າຊີ້ນະ. ພົບກັນຢູ່ຫັ້ນຢູ່ນີ້ ກ່ຽວເຂົ້າກ່ຽວນ້ຳບໍ່? ເບຍກິນຫຍັງຢູ່ຫັ້ນຢູ່ນີ້. ເຮັດໃດກໍເຂົ້າໃຈດອກ ມັນມີ ເຮັດໃດກໍຢ່າ ເຈົ້າເຂົ້າໄປເບິ່ງເຫັນຕົວເອງເຕັມຢູ່ຫັ້ນລະ. ໂອ້ ຢູ່ເຮືອນນີ້ມີຈັກຄົນຫວາຍ ຢູ່ເຮືອນ? ສີ່ຄົນ. ສີ່ຄົນເນາະ ລູກສອງຄົນ. ແລ້ວກໍລູກສອງຄົນນີ້ ຍິງໜຶ່ງຊາຍໜຶ່ງ ຄືອ້າຍວ່າເນາະ. ຜູ້ຍິງນີ້ເປັນຜູ້ກົກບໍ່? ແມ່ນລະ. ໂອ້ ຈັກປີແລ້ວເກາະ? ໂອ້ 17 18 ແລ້ວ. 17 18 ຊື້ຂັນ ຂັນຫຍັງເກາະ? ຂັນຄຳ. ຂັນຄຳ. ໂອ້ ບ່າວຕຽງກໍຕຽງຄຳໄດ໋ນີ້. ໂອ້ຍ ຕ້ອງໄປຮູ້ຈັກຈັກບາດລະເນາະ. ມື້ໜ້າເດີ. ບໍ່ຂີ້ອາຍຕິ? ບໍ່ ບໍ່ຢາກ. ຂີ້ອາຍຊ້ຳບໍ່ ສາວກິນນາລີນີ້? ຈັ່ງຫວະ. ໄປລອງເບິ່ງເນາະ. ໄປລອງເບິ່ງກ່ອນ. ມັນເວົ້າບໍ່ໄດ້ ບາງເທື່ອຖືກຜູ້ທີ່ອັນອາຍກໍອາຍໄດ໋ ແມ່ນບໍ່? ເອົາ ຫຼັງຈາກທີ່ພວກເຮົາແລ້ວເນາະ ເສັດສິ້ນຈາກງານໄຮ່ງານນາ ກະແບບຊີ້ແຫຼະພີ່ນ້ອງ ກະສ້າງຄວາມຮັກແພງກັນຂຶ້ນ ແລ້ວກະເພື່ອເປັນການຂອບມຸກຂອບໃຈ ເພິ່ນກະຊິມີພາເຂົ້າໜ້ອຍໜຶ່ງເນາະ. ບ່າວຕຽງຄຳກະມາເບິ່ງພີ່ນ້ອງເອີຍ ມາເບິ່ງເພິ່ນກ່ຽວເຂົ້າ. ເຮົາລະເຄີຍມາກິນມາຫຼິ້ນນຳດຽວ ປະຄົນດຽວ ມັນ ຄັນວ່າມັນໄປຫາເຮົາແລ້ວກະ ຄືກັນ ກະດຶງດຽວຢູ່ນີ້ຄືກັນແມ່ນບໍ່? ມັນນັ້ນກະ ສະແດງວ່າມາງານກ່ຽວ ມາແຕ່ເທື່ອແລ້ວ ຢາກເວົ້າວ່າ ຢາກເມືອ ຄັນວ່າຊິເມືອໄວລະຍາກແຫຼະເນາະ. ຍາກແລ້ວ ເລື່ອງເມືອໄວນະ. ແຖວນັ້ນມີບ່ອນຫາຢູ່ຫາກິນບໍ່? ຕີນເຕົາໂຕະສະຫຼາມນັ້ນມັນຖືແລ້ວ. ບໍ່ ມີບ່ອນຫາຢູ່ຫາກິນບໍ່ ແຖວບ້ານເຮົາ? ໂອ້ ຢາກຍາກເລີຍແຖວ ຢາກຍາກເນາະ ແຖວນັ້ນເນາະ. ມັນມີເມືອງນ້ຳ ດຽວນີ້ມັນລຸກມັນຂາດແລ້ວ ບໍ່ມີບ່ອນຫາ. ຍາມນີ້ມັນຢາກຂາດເນາະ ວ່າຊັ້ນຊະ. ໂອ້ ຄັນຮູ້ວ່າແນວນີ້ ເຮົາກໍເອົາແຫມາ ເອົາມອງມາ ໄດ້ກິນກ້ອຍປາມື້ນີ້. ເອົາ ເຮົາກິນແລ້ວເດ ສຳມື້ສວຍນີ້. ອໍ ແບບກ້ອຍປາຊິວ. ອໍ ກ້ອຍປາຊິວ. ກ້ອຍປາຊິວເນາະ. ໂອກາດໜ້າ ດຽວທາງເຮົາກະມີກິດຈະກຳເນາະ ສົມມຸດວ່າໄປຢ້ຽມຢາມເຮືອນອ້າຍເຮືອນພີ່ ບາດຊີ້ກະມີອີ່ສັງກະມາກະຊຸມແຊວກັນເນາະ ຕາມຄວາມຮັກຄວາມແພງທີ່ເຮົາໃນນີ້ແຫຼະພີ່ນ້ອງເອີຍ. ເພິ່ນວ່າໄປພຸ້ນກິນປາ ມາພີ້ກິນເຂົ້າ. ໄປມານີ້ກະ ເຂົາຈະໄປຫຼິ້ນເຮົາກະໃຫ້ສາວຈ້ອຍໂທຫາ. ອໍ ໄດ້ ໄດ້ ໄດ້. ເພາະມັນຍາມມັນບໍ່ຢູ່ພຸ້ນ ໄປສວນຢູ່ໜອງອຽນພຸ້ນອີກ. ໂອ້ ແລ້ວນີ້ ເຮັດສວນມັນ. ໂອເຄ ໂອເຄ ເອົາ ກະຊ່ອຍກັນໜ້ອຍເນາະ ມີຫຍັງກະຊ່ອຍກັນຫັ້ນນະ. ຫຼານນີ້ລາວຖາມ ເຈົ້ານີ້ມາເຮັດນາແນວດຽວບໍ່ ມາຊ່ວຍມັນ. ເຮົາເວົ້າເລື່ອງອັນນັ້ນກັນ ແມ່ນອອກມາເຮັດນາແບ່ງດຽວປັນດຽວບໍ່ ແຕ່ວ່າເຮົາເຮັດໄວ້ ມື້ໜ້າເຮົາມາຫຼິ້ນໝູ່ ເຮົາກິນໝູ່ ໝູ່ໄປນຳ ກິນເຮົາ ປານນັ້ນແຫຼະເນາະ ໄປພຸ້ນກິນປາ ມາພີ້ກິນເຂົ້າ. ເຈົ້າ ເຈົ້າ ເອົາ ພີ່ນ້ອງ ກະເປັນບັນຍາກາດອັນອົບອຸ່ນເນາະ. ນີ້ ມີຜູ້ສາວມາຫຼິ້ນ ຫຼິ້ນເລື້ອຍໆ ຫຼິ້ນຖີ່ໆ ເພິ່ນວ່າ ບໍ່ໄດ້ຕິດໜີ້ເດີ ແຕ່ເຮົາເດີ ເນາະ ນ້ອງກິນເນາະ. ໂອ້ ນ້ອງກິນໃສ່ສິ້ນໃຫ້ອ້າຍຕຽງເບິ່ງໜ້ອຍໜຶ່ງກະ ໂອ້ ຍອມຮັບວ່າສວຍມາກພີ່ນ້ອງ. ມື້ໜ້າເດີ ດຽວໃສ່ສິ້ນໄປຫວ່ານແຫເນາະ. ມາວັນນີ້ເຮົາຊິຖືແຫຖືມອງມາ. ມານັ່ງຫຼິ້ນນຳກັນ ຮັກແພງ ຄວາມຮັກຄວາມແພງ. ບໍ່ ແລ້ວວຽກກັນຈັກສອງສາມມື້ຈັ່ງມາ. ໂອເຄ ໂອເຄ. ກະທ່ອມນີ້ ກະທ່ອມ ອັນນີ້ກະທ່ອມນ້ອຍຂ້ອຍຮັກພີ່ນ້ອງນີ້. ກະທ່ອມນ້ອຍຂ້ອຍຮັກຂອງສາວກິນນາລີ. ເພິ່ນກະມີກະທ່ອມນີ້ແຫຼະ ກະທ່ອມພັກໃຈ. ຍາມບ່າວມຸກບ່າວສຸກນານມາ ເພິ່ນກະມານັ່ງພັກໃຈຢູ່ນີ້ວັນອາທິດເນາະ. ແມ່ນ ແມ່ນ ແມ່ນ. ເບິ່ງພໍ່ເຖົ້ານີ້ໄດ໋ ທາງໃນຫັ້ນເດີ. ລ້ຽງໃຫ້ເຫຼືອເກືອອີ່ມເດ້ພໍ່ເຖົ້ານະ. ອັນເດຊະ ຄຳເວົ້າຄຳວ່ານີ້ຄັກນະ. ຂາດແລ້ວບໍ່? ອັນບ່ວງນະ ເປີດແລ້ວບໍ່ຫາ? ໄຟພຸ້ນລະ ເຂົາປິດເລີຍເນາະ. ບໍ່ ປິ່ນຂຶ້ນບໍ່ເຮືອເດ້ ປິ່ນຂຶ້ນ ປິ່ນລົງມາ ອັນນີ້ LED ບໍ່ໄດ້ຖອດໄຟ ລຽບຮ້ອຍ ຂາດແລ້ວຊັ້ນນະ. ຂາດ ອໍ ມັນມີບ່ອນອັນນັ້ນຢູ່. ເອົາ ຄັນຕໍ່ໄຟບໍ່ໄດ້ ບໍ່ໃຫ້ເປັນເຂີຍເດີ. ບໍ່ຮູ້ ລຽບຮ້ອຍ. ເອົ້າ ໂອ້ ໂອ້ ຈັ່ງໃດວະ ບໍ່ຮຸ່ງແລ້ວ. ເອົາ ພໍ່ສ່ຽວລອງເບິ່ງ ພໍ່ສ່ຽວ ເປີດເບິ່ງດູ. ໂອ້ ຍັງໄຄຍັງຮຸ່ງຢູ່ ຕົກໃຈເບິດ. ອ້າວ ຂອງກິນມາແລ້ວ ຂອງກິນມາແລ້ວ. ມາ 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 ບັດນີ້ ຝາກໄວ້ນີ້ກ່ອນ ເສື້ອນ້ອງກິນລີຍັງຢູ່ນີ້ ເສື້ອຂຽວ. ໂອ້ ຝາກໄວ້ນຳບໍ່ສຸກອີກ. ໂອ້ ໃຫ້ເພິ່ນແລ້ວເພິ່ນ ເອົາເມືອຊັກໃຫ້ລາວແຫຼະ ອາທິດໜ້າຈັ່ງມາສົ່ງລາວ. ເຮັດຍາວໆເລີຍ ຈົກເລີຍ ຈົກເລີຍ. ເພງສາວເມືອງຍົມມັນກໍມີເດ້ ມີກ່ຽວກັບສາວໜ້າລັດຄວາຍອີກເດ້. ສາວເມືອງຍົມ ສາວເມືອງຍົມ ລອງຟັງເບິ່ງດູ ເພງໃໝ່ຂອງຄ້າຍ ຂອງຄ້າຍເມືອງຍົມມະລາດ ສາວເມືອງຍົມ ຜູ້ສາວເຜົ່າບລູບໍ່ ຄືວ່າເຂົາເຈົ້າຂຽນ. ຟັງເບິ່ງດູ ຊ່ອງໃດຮະ? ຄົນບ້ານນາ BF ຄົນບ້ານນາ. ມີ ຟັງເບິ່ງວ່າຊິມີບໍ່ ສາວໜ້າລາດຄວາຍຫັ້ນນະ. ເພງນີ້ໄດ໋ ເພາະວ່າຢູ່ນຳອ້າຍກໍມີ ເຂົາເຈົ້າສົ່ງໃຫ້ແທ້. ແມ່ນໆໆ ສາວໜ້າລາດຄວາຍ ອ້າຍເອົາໃສ່ໃນເພງອັນນະ ໃນຄລິບທີ່ວ່າເຮົາມານີ້ຕະຫຼອດຢູ່. ເອົ້າ ມັນໜ້າຈະບໍ່ແມ່ນໂຕນີ້ ອີກເພງໜຶ່ງ ອີກເພງໂຕໜຶ່ງ. ນ້າເທີດມີຜູ້ສາວຊະບໍ່? ບໍ່ມີນະ. ເອົາ ມີຜູ້ໜຶ່ງ ອັນທີ່ວ່າມາເຮັດງານຢູ່ອັນນັ້ນນະ ມີຢູ່. ເອີ ເອົາຂະຫຍັບໄປພຸ້ນຫັ້ນລະ. ຖ້າເບິ່ງວ່າມີສາວນາລັດຄວາຍບໍ່? ໂອ້ ນາກະຕັງ ໄປນາກະຕັງແລ້ວໄດ໋. ເອີ ໄປຮອດນາກະຕັງແລ້ວ. ຮອດຍາມນີ້ກະກິນເຂົ້າແລງພີ່ນ້ອງ ກິນເຂົ້າແລງກ່ອນ. ອາຫານການກິນກະຊິມີປີ້ງປາເກົ່າໆຂອງເຮົາມື້ເວັນນີ້ເນາະ ປາບໍ່ຕຽງມາແຕ່ນາກາຍ ແລ້ວກະຂອງຢູ່ຂອງກິນຫຼາຍຢ່າງເນາະພີ່ນ້ອງເນາະ. ຈັ່ງໃດກະຝາກຕິດຕາມພວກເຮົາແດ່ ມ່ວນຊື່ນຫຼາຍ ມື້ນີ້ກະໄດ້. ຫຼັງຈາກເສັດສິ້ນພາລະກິດການກ່ຽວເຂົ້າເນາະ ຖືວ່າເສັດສິ້ນລະດູການນາແຊງ. ເອີ ລະດູການນາແຊງນີ້ກະປິດໄປຢ່າງເປັນທາງການ. ໂດຍສະເພາະແມ່ນຄອບຄົວນ້ອງກິນນາລີ ມື້ນີ້ເພິ່ນກະມີໃບໜ້າເບີກບານມ່ວນຊື່ນເນາະ ມີທັງວ່າທີ່ໃພ້ວ່າທີ່ເຂີຍມາຊ່ອຍ. ອັນນັ້ນກະວ່າທີ່ໃພ້ເພິ່ນເດີ ນີ້ ປາກແດງໆໜ້ອຍໜຶ່ງ. ວ່າທີ່ໃພ້ເພິ່ນ ປາກແດງໆ ຄັນປາກບໍ່ແດງບໍ່ມີແຮງເຂົ້າກ້ອງເພິ່ນວ່າ. ເສຍດາຍຢູ່ເນາະລະເນາະ ທີ່ວ່າອັນນ່າ ຜູ້ບ່າວບໍ່ຢູ່ເນາະ. ແຕ່ວ່າ ໂທລະສັບເຈົ້າ ແຕ່ວ່າຜູ້ເສື້ອຂາວນີ້ລະມີຄວາມສຸກຕະຫຼອດ. ເອີ ຜູ້ບ່າວທ່ຽວມາຫາຢູ່ບໍ່ຂາດສາຍ ສະອອນຢູ່ເຮົາກະໄດ້. ດຽວມາຫາກິນເຂົ້າພີ່ນ້ອງ ກິນເຂົ້າກັນ. ຍັງອີກສອງຖ້ວຍ ເຮັດແຂນຍາວ ແຂນຍາວ ເອົາເຮັດແຂນຍາວ ເອົາ ເຮັດແຂນ ຈັ່ງໃດກະປິດທ້າຍລາຍການເນາະພີ່ນ້ອງເນາະ ກັບພາເຂົ້າສາມັກຄີໃນຊ່ວງຍາມແລງ ກາງຄືນໃນມື້ນີ້ ພວກເຮົາກະ ຫຼັງຈາກທີ່ເສັດສິ້ນພາລະກິດແລ້ວໄຮ່ແລ້ວນາ ກະຈະມີພາເຂົ້າສຳລັບທຸກຄົນທີ່ວ່າມາແບບສາມັກຄີກັນເນາະ ເພິ່ນບໍ່ໄດ້ຈ້າງ. ງວດນີ້ກະຈະມີແຕ່ສ່ຽວ ແຕ່ໝູ່ແຕ່ຄູ່ຂອງເພິ່ນເນາະ ນີ້ ມາຊ່ອຍກັນ ຖືວ່າເປັນໝູ່ຄູ່ກັນ ບໍ່ປະບໍ່ຖິ້ມກັນ. ເວລາເຮັດນາຢູ່ພຸ້ນເພິ່ນກະໄປແມ່ນບໍ່ອ້າຍ? ໄປ. ຄວາມໝາຍຄືນາອ້າຍເພິ່ນກະໄປຊ່ອຍ ນາເພິ່ນອ້າຍກະມາຊ່ອຍ. ໂອເຄ ໂອເຄ ເຂົ້າໃຈແລ້ວພີ່ນ້ອງເອີຍ. ມີວຽກມີງານ ງານຫຍັງກະຕາມເນາະ ໂທຫາ ໂທຫາກັນ. ໂອເຄ ໂອເຄ ຈັ່ງໃດກະປິດທ້າຍລາຍການດ້ວຍພາເຂົ້າສາມັກຄີນະມື້ນີ້. ມື້ນີ້ຈັກລູກໃພ້ຈັກລູກເຂີຍເນາະ. ໂອ້ຍ ດີໃຈນຳເດ້. ຕາຍ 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 ເຮົາລະດີໃຈນຳເພິ່ນພີ່ນ້ອງເອີຍ. ເຮົາກະມາລຸ້ນຢູ່ວ່າຜູ້ໃດຊິເປັນ. ໂອ້ຍ ໄປເອົາໃຈພໍ່ເຖົ້າທາງພຸ້ນຂະໜາດ. ບ່າວສຸກ ບ່າວມຸກບໍ່ໄດ້ສົນໃຈ ເອົາໃຈລູກສາວຢ່າງດຽວເນາະ. ບ່າວມຸກ ເຈົ້າເຂົ້າທາງຜູ້ສາວຢ່າງດຽວເນາະ. ເອົາລອງເບິ່ງວ່າຜູ້ທີ່ເຂົ້າເອົາໃຈທາງຜູ້ສາວກັບບ່າວສຸກເອົາໃຈພໍ່ເຖົ້າແມ່ເຖົ້າ ໃຜຊິໄດ້ເປັນເຂີຍເຮືອນນີ້? ລອງເບິ່ງພີ່ນ້ອງ. ຖ່າຍຮູບບໍ? ເອົາ ຄົນຫວຽດກະມາວະນີ້. ບ່າວສຸກ ເວົ້າພາສາຫວຽດໃສ່ເພິ່ນນະ. ເພິ່ນມາແຕ່ຫວຽດນາມນະ. ເອີ ອັນນີ້ ອັນນີ້ວ່າທີ່ໃພ້ເນາະ ວ່າທີ່ລູກໃພ້ເພິ່ນ ວ່າທີ່ລູກໃພ້. ດຽວໃຫ້ເພິ່ນສົ່ງໃຫ້ເອົາ ດຽວໃຫ້ເພິ່ນສົ່ງໃຫ້ນ້ອງກິນ. ເດີ ເດີ ໜຶ່ງ ດຽວມາ ດຽວມາ ໜຶ່ງ ສອງ. ວ່າຄັນຜົວເມຍເຂົາເຈົ້ານັ່ງໃກ້ກັນ ຂ້ອຍຊິໃຫ້ເຂົາເຈົ້າຫອມແກ້ມກັນຄົນລະເທື່ອ. ແນມກ້ອງ ແນມກ້ອງ ໜຶ່ງ ສອງ ໜຶ່ງ ສອງ. ເທົ່າໄລ່ລະຫອມແກ້ມ ແທ້. ເອີ ຈັກໜ້ອຍ ຈັກໜ້ອຍ. ເອົາ ຂ້ອຍຫອມເຈົ້າສະອອນນັ້ນນະ. ເອົາເບິ່ງດູ ບ່າວມຸກ ເຊລຟີເບິ່ງດູ ເຊລຟີເບິ່ງດູ ເດ້ ເຊລຟີກັບຜູ້ສາວແລ້ວເນາະ. ຖາມເບິ່ງດູ ຖາມຈັ່ງຊີ້ ມື້ກີ້ນີ້ຜ່ານມາແລ້ວ ແລ້ວບໍ່ເວົ້າກັນຫັ້ນນະ. ຖາມນ້ອງກິນນາລີວ່າ ເຈົ້າມັກໂຕໃດເຮີ້ຍ ຂ້ອຍຊິປ້ອນ ວ່າຊີ້. ຟຶກ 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 ຟຶກ. ຕອນໜ້າພໍ່ເຖົ້າ ພໍ່ເຖົ້າ ໄດ້ຜູ້ໜຶ່ງເລີຍເນາະ. ບໍ່ ຢອກເດີພີ່ນ້ອງເດີ. ເອົາ ກິນເຂົ້າ ກິນເຂົ້າພີ່ນ້ອງ. ສຸດຍອດ ສຸດຍອດ. ຮະ? ໃນງານນ້ອຍກ່ອນ ມື້ໜ້າງານໃຫຍ່. ໂອ້ ງານໃຫຍ່ນີ້ໄດ້ກິນງົວພຸ້ນແລ້ວເວີຍ. ຍິນບໍ່ ບ່າວມຸກເວົ້າວ່າງານນີ້ງານນ້ອຍ ດຽວງານໜ້າຊິກິນງົວ. ແມ່ນແລ້ວເນາະ. ແຕ່ງຂັນໝາກມາເລີຍ ມາກິນງົວ. ໂຮມຄ່າດອງເດີ ຄັນເງິນບໍ່ພໍ. ບ່າວສຸກກັບບ່າວມຸກໂຮມກັນ.